ສະບາຍດີພີ່ນ້ອງ ສະບາຍດີຍາມເຊົ້າເນາະ ສະບາຍດີເບິດສູ່ຜູ້ສູ່ຄົນ. ອັບເດດເທຄອນກຣີດວານນີ້ພີ່ນ້ອງເອີຍ. ນີ້ແຫຼະ ເທຄອນກຣີດເຂົ້າເຮືອນພີ່ນ້ອງເອີຍ ຍາມນັ້ນມັນເປື້ອນ ເທບໍ່ໄດ້. ຫຼາຍຄົນວ່າຄືບໍ່ເທໃຫ້ມັນເຕັມວ່າຊັ້ນ ມັນກະຄືເວົ້າແຫຼະ ມັນເທມັນເຕັມ ມັນກະເບິດຫຼາຍຫັ້ນນະ. ອັນນີ້ເຮົາກໍຍັງຊິເທຢູ່ ໃຫ້ມັນຈອດກັນນີ້ ໃຫ້ມັນຈອດກັນນີ້ ແຕ່ວ່າຍັງບໍ່ທັນເທຕອນນີ້. ແລ້ວກໍຊິເທໝ່ອງໄວ້ເກີບ ໄວ້ຮອງເທົ້າ ບົນບັນໄດຂຶ້ນຖຽງ ຊິເທອອກໄປຫັ້ນ ຊິເທໃຫ້ມັນຕໍ່ກັນກັບເຮືອນເລີຍ ແລະ ຫີນກະຊາຍກະສັ່ງມາໃໝ່ລະ. ມື້ນີ້ກະຢ້ານບໍ່ໄດ້ເຮັດວຽກເຕັມທີ່ ເພາະວ່າເພິ່ນເຮັດວຽກລວມຢູ່ວັດ ອາດຊິໄດ້ເທຢູ່ຕອນໃນຕອນແລງບໍ່ ຫຼືແນວໃດ ກະໃຫ້ເຂົານ້ອງຫຼີດເຮັດຖ້າ ເພາະວ່າເຂົານ້ອງຫຼີດມາກະບໍ່ໄດ້ມາໃຫ້ມາເຮັດຊື່ໆດອກ. ກະຖືວ່າ ກະລໍເບິ່ງວ່າຕອນເທແລ້ວ ເພິ່ນຈະໄດ້ເທົ່າໃດ ລໍລຸ້ນນຳກັນພີ່ນ້ອງເອີຍ. ກັບຜູ້ໃຫຍ່ໃຈດີ ຫຼືວ່າແມ່ເພິ່ນກະບໍ່ໄດ້ໃຫ້ເຮັດຊື່ໆດອກ ເພິ່ນກະໃຫ້ຄ່າມາເຮັດຊ່ອຍ. ກະລໍເບິ່ງມື້ເຮົາສຳເລັດພຸ້ນແຫຼະ. ເຮົາກະຍັງບໍ່ຫຼາຍດອກ ຢູ່ຫັ້ນກະປະມານອີກຫ້າສອບ ຫຼື ສີ່ສອບ ອາດຊິສຸດຄຸງແລ້ວ. ຢູ່ນີ້ກະປະມານສອງສອບ ຢູ່ນີ້ກະປະມານສອບໜຶ່ງ ແລ້ວກະປະຕູທາງເຂົ້າຕົງນູ້ນກະປະມານສອງສອບ ປະມານນັ້ນແຫຼະ. ທາງຄອນກຣີດອາດຈະບໍ່ຮ້ອຍ ເພາະວ່າເຮົາກະບໍ່ເຄີຍຜ່ານງານເດ້ ໄດ້ສ່ຳນີ້ແຫຼະ ບໍ່ໄດ້ເຄີຍຜ່ານງານເທພື້ນນີ້ ບໍ່ໄດ້ຄ່ອຍອັນນັ້ນດອກ ໄດ້ສ່ຳນີ້ແຫຼະພີ່ນ້ອງເອີຍ ລຽບແດ່ບໍ່ລຽບແດ່ຫັ້ນແຫຼະ. ໃສ່ເຫຼັກຢູ່ນີ້ ມີເຫຼັກໃສ່ ໃສ່ເຫຼັກນຳ. ຍາມຝົນມາກະຊິໄດ້ສະບາຍແດ່ພີ່ນ້ອງເອີຍ ພໍໃຫ້ທັນວານ້ອຍໄດ້ຍ່າງຫຼິ້ນ ແຄ່ນັ້ນລະ ພໍບໍ່ໃຫ້ເປື້ອນ. ລົດໃຫຍ່ສົ່ງນ້ຳກະຄືຊິຫຼົມຢູ່ສ່ຳນີ້ ລົດໃຫຍ່ສົ່ງນ້ຳເຂົ້າມາໄດ້ຢູ່ດອກ. ຖືວ່າເທໜາເຕີບເລີຍພີ່ນ້ອງ ແລ້ວກະສົມຄວນຢູ່ວ່າລົດໃຫຍ່ດຳໂຕນສອງໂຕນນີ້ທ່ຽວໄດ້ ສອງສາມໂຕນນີ້ທ່ຽວໄດ້ຢູ່. ເທໜາເກືອບ 10 ເຊັນພຸ້ນເດ້ພີ່ນ້ອງ ເກືອບ 10 ເຊັນ ແຕ່ວ່າທາງຄອນກຣີດເຂົາເຈົ້າເທ 10 ກວ່າເຊັນເນາະ 15 ເຊັນ ຫຼື 20 ເຊັນ ແຕ່ເຮົາເທປະມານ 10 ເຊັນ ຄືວ່າໜາສົມຄວນຢູ່ພີ່ນ້ອງເອີຍ ໜາຢູ່. ດຽວຂົນຫີນເຂົ້າກ່ອນ ຂົນຫີນຂົນຊາຍເຂົ້າມາກ່ອນ ຊິມາປະສົມຢູ່ນີ້ແຫຼະ ຊິເທອີກ. ຖ້ານ້ອງຫຼີດກັບແຟນມາກະໃຫ້ແຟນນ້ອງຫຼີດປະສົມເທ ກະຊ່ອຍກັນກັບແຟນຫັ້ນລະ. ເຮົາກະອາດຈະໄດ້ໄປເຮັດວຽກລວມ ຍັງບໍ່ໄດ້ກະຈັກສອງສອບ ເຮົາເລີກມາເຮົາກະຈະມາເຮັດຕໍ່ເດ້. ນີ້ ປູນກະສັ່ງມາໃໝ່ອີກພີ່ນ້ອງເອີຍ. ງົບການເທນີ້ກະເບິດຫຼາຍເຕີບຢູ່ເດ້ ເທນີ້ເທນີ້ກະເບິດຢູ່ເປັນໝື່ນພຸ້ນລະ ປະມານ 300 ຫຼຽນ ເພາະ ະວ່າຫີນຊາຍເຮົາກໍສັ່ງໃໝ່ ປູນເຮົາກໍສັ່ງ ໄມ້ກໍພໍດີປັບ ເຮົາສັ່ງມາໃສ່ຕູບນ້ອຍ ກໍພໍດີໄດ້ໃຊ້ສາກ່ອນ ຢ່າໄດ້ໄປໃສ່ຕູບນ້ອຍຫຼັງນະ ໄດ້ໃຊ້ສາກ່ອນ ໃຊ້ເທພື້ນສາກ່ອນ ຄັນແມ່ນບໍ່ມີໄມ້ກໍຍາກອີກ ພໍດີສັ່ງມາກໍໄດ້ໃຊ້ເລີຍ ນັ້ນແຫຼະ. ໄດ້ຫຍັງເນາະ ໄດ້ຫຍັງມາເປັນພວງເປັນພັນ ພາກັນມາແຕ່ຕະຫຼາດ. ກັນມາແຕ່ຕະຫຼາດເຊົ້ານ້ອຍປັງ ພີ່ນ້ອງເອີຍ ເຮົາກໍເລີ່ມຊິປະສົມປູນແລ້ວລະພີ່ນ້ອງ ປະສົມປູນ. ເອົາຊາຍ ຊາຍກໍເພື່ອເຮົາເທອັນເບິດທຸກໝ່ອງ ກໍເກືອບເບິດພຸ້ນລະ ຍັງເຫຼືອບໍ່ຫຼາຍດອກ. ແລ້ວກໍຫິ້ວມາລຸງພຸງຜົວມາ ໄດ້ນ້ຳອ້ອຍບໍ່ຕຸກນ້ອຍນະ? ແມ່ນ ຕຸກເທົ່າໃດນ້ຳອ້ອຍຕຸກນ້ອຍ? ຕຸກ 20 ບາດ. ອໍ ໄດ້ຫຍັງເນີຍ? ຫຼາຍໆຢ່າງ ຫຼາຍເຕີບ. ຖອດຕູ້ໃຫ້ແດ່ ນີ້ ມັນເຕັມ. ໄດ້ຫຍັງແດ່ເນາະ? ມັນມີແຕ່ໄສ້ແກ່ມັນ ໂລໜຶ່ງ ໂອເຄ ແລ້ວກໍໄດ້ຊີ້ນໝູ ດິ້ນໝູໜຶ່ງ ແລ້ວກໍເນື້ອໝູໜຶ່ງ. ເບິດຫຼາຍເຕີບ ອັນນີ້ຍັງບໍ່ເບິດ ກໍ 300 ປາຍແລ້ວນີ້ ສາມຢ່າງນີ້ 300-400 ແລ້ວບໍ່ຈັກ. 90 ອັນນີ້ 160 160 ໃສ່ 90 200 300-400 ແລ້ວ. ເອົາ ເຂົ້າຜັດຊຸມເຈົ້າ ເອົາ ເຂົ້າຜັດມາຊຸມເພິ່ນຊື້ເອງ ນະ. ກິນມາແຕ່ນຳທາງພຸ້ນແຫຼະພຸ້ນ. ໂອ້ ຂະໜົມກໍໄດ້ເປັນພວງເປັນພັນ. ອັນນີ້ນ້ຳຊື້ ນ້ຳອ້ອຍ ເອົາ ແປ້ງ ຄືບໍ່ໄດ້ ໄດ້ສ່ຳນີ້ແຫຼະພີ່ນ້ອງ ແລ້ວກໍຢານາງ ໝາກມ່ວງເນາະ. ດຽວເອົາໄປແກງໃສ່ກັນກ່ອນ ລູກຊີ້ນມັນຫາກັນເນາະ. ເຫັດນຳໄປແກງໃສ່ຂຽດໜ້ອຍ ແກງເຫັດໃສ່ຂຽດໜ້ອຍ ນັ້ນແຫຼະ. ສະບາຍດີປ້າລຸງ. ໂອ້ ນ້ອງເນຍກິນເຂົ້າແລ້ວ. ສະບາຍດີປ້າລຸງ. ກິນເຂົ້າແລ້ວນ້ອງເນຍ. ໄດ້ເຂົ້າຜັດບໍ່? ລາຊາໄດ້ຫຍັງຊະ? ເຂົ້າຜັດກັບໂຢເກີດ. ນ້ອງເນຍກິນເບິດແລ້ວໂຢເກີດ. ຈັກໂມງແລ້ວ? ຍັງບໍ່ທັນມາດອກ. 6 ໂມງ 7 ໂມງ 7 ໂມງບໍ່ທັນເຄິ່ງຄັບ. ມາ ມັນຂຽວ. ກິນ ກິນ ກິນ. ຕະຫຼາດບ້ານຫ້ວຍປັງພີ່ນ້ອງ ຕະຫຼາດເຊົ້າມື້ວັນອາທິດ. ເລີ່ມເຮັດແຕ່ເຊົ້າອະ ອາທິດປະສົມປູນແຕ່ເຊົ້າ ເພາະວ່າມີວຽກລວມນຳອີກ. ແຟນນ້ອງຫຼີດກັບນ້ອງຫຼີດມາກໍໃຫ້ເຂົາເຮັດຖ້າ. ໄປເຮັດວຽກລວມນຳເຂົາຢູ່ໂຮງຮຽນ ເຮັດກຳແພງໂຮງຮຽນ. ຢູ່ໂຮງຮຽນບໍ່? ບໍ່ ໃນໂຮງຮຽນບ້ານໜອງແຕ້. ແຊບບໍ່? ແຊບ. ຍັງກິນຢູ່. ກິນແລ້ວລະໄປໄລ່ເອົາເປັດເດີ. ຊິໄດ້ລາບກິນແລ້ວແຫຼະ ເປັດກໍໄດ້ ຄັນແນວນີ້ ມັນສໍ້ ທ່ຽວແຕ່ໄປກໍໄປ. ມັນ ປີ້ງກິນເນາະ. ຕອນທ່ຽງຈັ່ງປີ້ງ. ລວກມັນນີ້ນະ. ກັນໄສ້ມັນນະ ເຮົາກໍຕ້ອງຕົ້ມລວກກ່ອນ. ເປັດນະ ເອົາໄວ້ລວກເອົາເນາະ. ເອົາໄວ້ຕູ້ຫັ້ນລະ. ຊິໄປຫຼືຊິເທ ໄປໃສ? ກົດລັອກ. ຫຶ? ເກີບບໍ່ຫັນນະ ເກັບແນ່ນະ. ໃສ? ນີ້ ດອກກະຕ່າງຫາກ. ຢູ່ຖຽງນາພີ່ນ້ອງເອີຍ ກິນໄປ ໄປຕະຫຼາດກະຊື້ໄປນຳ ຍາມນີ້ມັນຫາຍາກ ເພິ່ນຊິໄປຕິດຈັກກະຈັນກະບໍ່ມີຕັງ ມັນບໍ່ມີເວລາໄປກອງຕັງ ກໍເລີຍບໍ່ໄດ້ໄປ ພຸ້ນແຫຼະ ໃຫ້ເທອີ່ຫຍັງແລ້ວພຸ້ນແຫຼະ ວ່າຊິໄປຫາກອງ ຫາກອງຕັງ ໄດ້ບໍ່? ເຮັດໃຫ້ແລ້ວໂລດເດີວ່າຊີ້. ພໍ້ກັນໃໝ່ພີ່ນ້ອງເອີຍ ຂອບຄຸນຫຼາຍໆທີ່ເຂົ້າມາຮັບຊົມ ເຮົາກໍຊິມາປະສົມປູນກ່ອນ ປະສົມປູນ.